ຕ່ບັດນີ້ຄັນເຈົ້າຢາກເບີກກໍແມ່ນຄ່າແຮງຄ່າສ້າງແມ່ນຢູ່ນຳທາງບ່າວແກ້ວເດີ. ໂດຍ ນຳເຮົານະແມ່ນເບິດແລ້ວ ມີແຕ່ເຫຼືອຊື້ອຸປະກອນຢ່າງອື່ນ. ບັດນີ້ຄັນມັນເຫຼືອມັນຫຍັງ ມັນບໍ່ພໍໃນສ່ວນໃດ ດຽວເຮົາຊື້ມາບັດນີ້ ນຳບ່າວແກ້ວເປັນຄ່າສ້າງເນາະ. ທັກທາຍກັບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າ ພີ່ນ້ອງເອີຍ. ເອົ້າ ພໍດີວ່າທາງພໍ່ຊ່າງເພິ່ນເນາະ ເພິ່ນຢາກເບີກເງິນເນາະ ພີ່ນ້ອງເອີຍ. ບ່າວໄລກໍເນາະ ມື້ນີ້ກໍຊິອອກເມືອແຕ່ວຽງແຕ່ເວັນແດ່ເນາະ ພີ່ນ້ອງ ກໍຊິເມືອງານບຸນແຈກເຂົ້າພໍ່ບ່າວຈັນເພິ່ນເນາະ. ມື້ນີ້ແຫຼະພີ່ນ້ອງເອີຍ ວັນທີ 28 ເນາະ ກະຊິໄດ້ເມືອໝູ່ບຸນນຳພໍ່ບ່າວຈັນເພິ່ນກ່ອນເນາະ ພີ່ນ້ອງເອີຍ. ດຽວຊິຖ່າຍມອບເງິນໃຫ້ທາງພໍ່ຊ່າງເພິ່ນ ແລ້ວກະບ່າວໄລກະຊິອອກໄປເນາະ ພີ່ນ້ອງເອີຍ. ໄອກໍຍັງບໍ່ທັນເຊົາຢູ່ເນາະ. ໄປລະມາ ທາງບ່າວຍາວເພິ່ນອອກໄປຫາທາງນ້ອງນ້ອຍກ່ອນເນາະ ພີ່ນ້ອງເອີຍ. ບ່າວໄລກໍຢູ່ນີ້ກັນ ອັບເດດເຮືອນຊານເບິ່ງກ່ອນເນາະ ພີ່ນ້ອງເອີຍ. ກະວ່າຊິເຂົ້າເມືອບ້ານ ເມືອນອນຢູ່ບ້ານຢູ່ຫຍັງພຸ້ນແຫຼະ ພີ່ນ້ອງເອີຍ ມື້ນີ້ເນາະ. ເມືອງານບຸນພໍ່ບ່າວຈັນເນາະ ພໍ່ເຖົ້າບ່າວບຸນສາລະວັນຫັ້ນແຫຼະເນາະ ພີ່ນ້ອງເອີຍ. ທາງທີມງານເພິ່ນ ຜູ້ເພິ່ນຢູ່ໃກ້ເພິ່ນກະອາດຈະໄປກ່ອນແລ້ວເນາະ. ທາງບ່າວໄລກະອອກມາຖ່າຍວຽກຖ່າຍງານກ່ອນເນາະ ພີ່ນ້ອງ. ຊ່ວງແລງໆພຸ້ນແຫຼະ ຊິໄດ້ເມືອຮ່ວມງານນຳເພິ່ນເນາະ. ມາຄົບມືງານຊ່ອຍກັນ ໄປອົບອຸ່ນເນາະ ພີ່ນ້ອງເອີຍ. ໄປຊະພີ່ນ້ອງເອີຍ ດຽວເຂົ້າໄປຫາທາງພໍ່ຊ່າງເພິ່ນກັນເລີຍເນາະ. ພໍ່ຊ່າງ ມາພີ້ດູ ຊິເບີກເງິນບໍ່? ຮະ? ເບີກແລ້ວ ພໍໄດ້ໃຊ້. ເບີກເທົ່າໃດ? ເບີກເທົ່າໃດ? ຄັນວ່ານັ້ນກໍຢາກໄດ້ປະມານໝ່ອງສາມນີ້ລະ ມັນກໍເຄິ່ງ ຢາກຈະຂອດນະ. 3 ລ້ານບໍ່? 3 ລ້ານຢູ່ນຳເຮົາບັດ ງົບນຳເຮົາມີຢູ່ລ້ານໜຶ່ງ. ສ່ຳນັ້ນເອົາ ຫຍັບມາພີ້ ມັນບໍ່ເຫັນເຈົ້າ. ພໍໄດ້ຊື້ແນວຢູ່ແນວກິນ ຊິເພື່ອເມືອເອົາກົບ ເອົາສາຍຟືນສາຍໄຟນີ້ ມາເຮັດກົບນີ້ ເຮົາກໍຖືເງິນມາກໍບໍ່ຫຼາຍ ເພາະວ່າແລ້ວຊິ ພໍໄດ້ໃຫ້ເພິ່ນຜູ້ມາຊ່ວຍວຽກແດ່ ຊື້ເປັດແປ້ງນົວແດ່ ຫຼືວ່າຖ້າເອົານຳທາງບ່າວແກ້ວບໍ່ຊະ? ດຽວເຮົາຊິໄດ້ໂທບອກເພິ່ນ. ເພິ່ນໂທປະສານເພິ່ນ ເພາະວ່າຄືວານນີ້ ເພາະວ່ານຳເຮົານີ້ມັນມີຢູ່ລ້ານດຽວ. ຄືມື້ວານນີ້ຄິດວ່າເພິ່ນກໍຊິ ເປັນຫຍັງອັນນີ້ ເປັນຫຍັງ? ທໍ່ລົດດາດ ແຕ່ມື້ນັ້ນພຸ້ນແຫຼະ ຂຶ້ນມາ ຂຶ້ນຕະພັງຫ້ວຍ ມັນບໍ່ວິດເດ້ ຂຶ້ນພໍດີ ມັນຄາຊົງເດ້ຫັ້ນເດ້. ໂອ້ ພີ່ນ້ອງ ມັນຄາຊົງ ແລ້ວກໍຕະພັງຫ້ວຍເຮີ້ຍ ມັນກໍເລີຍ ແດງໝົດເລີຍ. ໃສ່ ເປັນຫຍັງແລ້ວ ເຈັບໂຄດເນາະ ໃສ່ຢາຢູ່ ຮ້ອຍເລີຍເນາະ ໃສ່ຢາແດງນີ້ ຄືຕະພັງຂ້າງເບື້ອງນັ້ນແລ້ວ ບັດນີ້ກໍຊິເມືອທາງຍາກ ອັນທາງໄກກໍຢ່າ ມັນຍາກທາງລັດ ເຂົາເບີກໃໝ່ນະ. ແມ່ນ ມັນ ຍາກ ຍາກແດ່. ເພິ່ນວ່າມື້ເຮົາໂທຖາມເພິ່ນແລ້ວ ເພິ່ນວ່າມາ ເພິ່ນວ່າມື້ວານນີ້ເຮົາເວົ້ານຳເພິ່ນແລ້ວ ເຮົາກໍເປັນຈັ່ງໃດ ລາວວ່າແນວໃດຊະ? ບໍ່ໄດ້ຖືເງິນມາ. ຄິດວ່າເພິ່ນຊິເອົາໃຫ້ແຕ່ວ່າ ບໍ່ໄດ້ວ່ານັ້ນນີ້ ພໍໄດ້ໃຊ້ຈ່າຍ. ໂດຍ ຄືນ້ອງນຸ່ງກະມື້ນີ້ຄະແນນນີ້ ເຮົາກະດີໃຈນຳ ເພາະວ່າທາງທີມງານກະໄດ້ຂອງຄົບຂອງກິນ ລາງເທື່ອນ້ອງຢູ່ແຕ່ເພິ່ນກະ ຄັນບໍ່ມີວຽກກະຢາກທູດເມືອ. ໂດຍ ຖືວ່າເພິ່ນກະເກັ່ງນະ ເຮັດກັບເຂົ້າກັບນ້ຳສູ່ກິນເນາະ. ແມ່ນ ດີຢູ່ ແຊບຢູ່ແຕ່ວ່າ ແມ່ນ ພໍກິນຕ່າງແຫຼະ ມັນມີຫຍັງກໍພໍແຕ່ວ່າເປັນພາເຂົ້າ. ໂດຍ ຄັນບໍ່ມີເຮົາກໍໄປຫາລົກໝີ່ ຊື້ໄຂ່ຊື້ຫຍັງ ຫາພ້ອມກັນກິນນີ້ແຫຼະ. ໂດຍ ພໍ່ກັບແມ່ບໍ່ຢູ່ ເພິ່ນກໍຍັງຮູ້ຈັກເຮັດກັບເຂົ້າກັບນ້ຳສູ່ກິນ. ຍອມຮັບເລີຍດຸ. ແມ່ນໆ ເຊົ້າມາ ເຮັດຖ້ວຍບ່ວງ. ໂດຍ ພໍ່ແມ່ບໍ່ໄດ້ບອກ ເຮັດເອງ. ພໍ່ແມ່ເຮັດວຽກ ຖືວ່າເກັ່ງຢູ່. ແມ່ນ ໄມ້ລູກຕິງ ໄມ້ອັນນີ້ແຫຼະ ໄມ້ສາວໄມ້ຮາວນີ້ ໂຕນີ້ພໍດີ ນຳເຮົາ ຄັນຊິເອົາກໍໄດ້ຢູ່ລ້ານໜຶ່ງຫັ້ນນະ. ໂດຍ ເພາະວ່າເຮົາໄດ້ເວົ້າກັບບ່າວແກ້ວເພິ່ນແລ້ວ. ແຕ່ງົບນຳເຮົາກໍມີຢູ່ ແຕ່ວ່າຄ່າ ໃນຈຳນວນຄ່າສ້າງນະ ຢູ່ນຳບ່າວແກ້ວ ໂຕ 6 ລ້ານນະ ແລ້ວນຳເຮົາມີຢູ່ລ້ານດຽວ. ຄັນຊິເອົາຕົວນຳເຈົ້າລ້ານໜຶ່ງກໍເອົາໄປກ່ອນ ຄັນເພິ່ນຖືມາກໍເພິ່ນຕື່ມໃຫ້ກໍແລ້ວແຕ່ເພິ່ນ ເພິ່ນບໍ່ຕື່ມກໍບໍ່ວ່າກັນ. ໂດຍ ເຖິງເຮົາຊິຖ້າເອົາຫົກບາດດຽວ ຫຼືແນວໃດ ອີງຕາມເພິ່ນ. ບໍ່ ຄັນເຈົ້າຊິເບີກກໍເບີກກ່ອນຈັກເຄິ່ງໜຶ່ງກໍໄດ້ ບໍ່ເປັນຫຍັງເນາະ ເພາະວ່າວຽກງານກໍ ມັນກໍຊິແລ້ວແຫຼະ ເຄິ່ງແລ້ວພີ່ນ້ອງເອີຍ. ຊິເອົາເຄື່ອງມືມາກໍຊິກົບໄມ້ກົບວົງກົບຫັ້ນແຫຼະ. ເຫຼືອ ໃສ່ບອກໃສ່ບານ ເຫຼືອໂຕ ຍັງແຕ່ ເຈົ້າຊິເບີກ 3 ລ້ານເນາະ. ແມ່ນ ເອົານຳເຮົາໄປລ້ານໜຶ່ງ ແລ້ວກໍຄັນເຈົ້າຊິເບີກນຳລາວກໍເບີກອີກ 2 ລ້ານ ກໍຍັງເຫຼືອຢູ່ 4 ລ້ານ ບັດນີ້ ເຮົາກໍບໍ່ກ້າເອົາຫຼາຍ. ໂດຍ ໜຶ່ງມາເຮົາຍັງວຽກເຮົາຍັງບໍ່ແລ້ວ ຊິທ່ຽວໄປທ່ຽວມາ ເພາະວ່າທາງພໍ່ຊ່າງລາວກໍຕ້ອງຊື້ຢູ່ຊື້ກິນນຳຫັ້ນແຫຼະພີ່ນ້ອງ. ແມ່ນ ກໍເຂົ້າໃຈຢູ່ເນາະ. ພີ່ເພິ່ນກໍວ່າບໍ່ມີ ເຮົາກໍໄປຊື້ເອົາເຂົ້າ ຊື້ເຂົ້າຊື້ນ້ຳແດ່ ລາວຊິໄປບີແບງ ໂຕໃດວ່າງງານມັນໃກ້ ເຮົາກໍຊິໄປທູດເຮັດງານໃກ້ໆນຳນະ ກໍໄດ້ເກັບຊ່ອຍກັນ. ແມ່ນ ຄັນວ່າມີ ກໍເຫັນໃຈທາງພໍ່ຊ່າງເພິ່ນຢູ່ພີ່ນ້ອງເອີຍ. ກໍຫຼັງຈາກທີ່ບ່າວໄລໄດ້ລົງຄລິບໄປມື້ວານນີ້ ກໍມີທາງ FC ເພິ່ນກໍຄອມເມັນມາ ກໍຖືວ່າໃນແນວທາງທີ່ດີຢູ່ເນາະ. ທາງພໍ່ຊ່າງເພິ່ນກໍຖືວ່າໂອເຄເພິ່ນນະເນາະ ເວົ້າບໍ່ແພງ ຖືວ່າພໍຟັງເພິ່ນວ່າເນາະ ຖືວ່າຖືກເນາະເພິ່ນນະ. ກະທາງບ່າວໄລກະຖືວ່າໂອເຄນະພີ່ນ້ອງເອີຍ ໃນຄ່າແຮງໃນຢູ່ໃນລະດັບນີ້ເນາະ. ກະແບບພໍ່ຊ່າງລາວເວົ້າແບບໝ່ອງເຮັດເລີຍ ແບບໝ່ອງເຮົາຕໍ່ບໍ່ໄດ້ເລີຍຫັ້ນນະພີ່ນ້ອງ. ກະມີຄອມເມັນເຂົ້າມາກະແນວທາງທີ່ດີຢູ່ເນາະ. ຫຼັງຈາກທີ່ບ່າວໄລລົງຄລິບໄປວ່າຖືກຫຼືແພງຫັ້ນແຫຼະພີ່ນ້ອງເອີຍ ກະມີເພີ່ມເຂົ້າມານິດໜ້ອຍ. ກະທີແລກທາງບ່າວໄລກະວ່າຊິລົມກັບພໍ່ເພິ່ນຢູ່ ກະວ່າຊິເພີ່ມໃຫ້ທາງພໍ່ຊ່າງເພິ່ນຢູ່ເນາະ ຈັກລ້ານ. ພໍດີທາງພໍ່ຊ່າງເພິ່ນມາຂໍແລ້ວກະໂອເຄເລີຍພີ່ນ້ອງເອີຍ ເພາະວ່າມັນຢູ່ໃນລາຄານີ້ກໍຖືວ່າໂອເຄຢູ່ເນາະພີ່ນ້ອງເອີຍ. ທາງພໍ່ຊ່າງເພິ່ນກໍບໍ່ໄດ້ເວົ້າແບບວ່າແພງເກີນຫັ້ນນະ ແບບໄປກັນໄດ້ພີ່ນ້ອງເອີຍ. ກະມີທາງຜູ້ໃຫຍ່ເພິ່ນກໍເບິ່ງເຈົ້າຢູ່ ພໍ່ຊ່າງເອີຍ. ໂດຍ ເພິ່ນກໍເບິ່ງຢູ່ເນາະ ເພິ່ນຕິດຕາມຜົນງານເຈົ້າຢູ່ເນາະ. ເຮົາກໍເບິ່ງກັນໄປກ່ອນພີ່ນ້ອງເອີຍ. ຄືທາງພໍ່ຊ່າງລາວກໍຕິດຕາມໃນທີມງານມາເຮັດກໍຫຼາຍໝ່ອງຢູ່ເນາະພີ່ນ້ອງເອີຍ. ນັບຕັ້ງແຕ່ເຮືອນສະແຕວເນາະ ເຮືອນສະແຕວມາ ແລ້ວກະເຮືອນພໍ່ສະແຕວ ກະຕູບອີ່ຫຍັງກະມາຕໍ່ເຮືອນນ້ອງສາຍຟ້າເນາະ ແມ່ນບໍ່? ເຈົ້າເຮັດຫຼັງໃດແດ່ພໍ່ຊ່າງ? ກະຄືເຈົ້າເວົ້າ ແລ້ວກະເຮືອນພໍ່ສາວແຕວ ເຮືອນສາວແຕວ ແລ້ວກະໂຕຢູ່ໃນຄລິບກະເຮັດນີ້ແຫຼະ ກະຕັ້ງເສົາຫ້ອງນ້ຳກັບບ່າວຊຽງ ນັບທວນເລີ່ມຕົ້ນສຳລັບຫຼາຍຢ່າງຢູ່. ໂດຍ ສະບຸນ ແຕ່ວ່າ ໂດຍ ນັ້ນກະຄືເວົ້າແຫຼະ ພໍ່ກະມັນຫຼາຍຄົນ ຄ່າຄອງຊີບກະຄືເວົ້າຫັ້ນແຫຼະ. ໂດຍ ມັນ ແຕ່ວ່າເຮົາເອົາຖືກ ໝູ່ພັດ ຢາກໄດ້ແພງ ແລ້ວມັນຈະຂັດກັນໜ້ອຍໆ ເຮົາກະເລີຍວ່າບໍ່ເປັນຫຍັງ ເຮົາກະຄ່ອຍໄປຄ່ອຍມາ ກະເຂົ້າໃຈໄດ້ພີ່ນ້ອງເອີຍ ທີ່ວ່າທາງພໍ່ຊ່າງລາວບໍ່ມີໝູ່ມາເຮັດນຳນີ້ກະ ຄືແບບມັນຂັດກັນໃນເລື່ອງຄ່າແຮງນີ້ແຫຼະພີ່ນ້ອງເອີຍ ຄືທາງພໍ່ຊ່າງລາວວ່າ ເວົ້າໃນລາຄານີ້ ໝູ່ບັດວ່າຢາກໄດ້ຊ່ຳນັ້ນ ບັດພໍ່ຊ່າງລາວບໍ່ກ້າເວົ້າອີກພີ່ນ້ອງເອີຍ ເອົາແບບວ່າເອົາຫຼາຍເກີນ ກະແບບວ່າມັນຄືໂພດຫັ້ນນະ ແບບໄປ ພໍໄປກັນໄດ້ຫັ້ນແຫຼະພີ່ນ້ອງເອີຍ ກະຖືວ່າໂອເຄຢູ່ສຳລັບຄ່າແຮງພໍ່ຊ່າງເພິ່ນເອົາພີ່ນ້ອງເອີຍ. ເຮົາຊິເອົາກຳມະກອນມາ ບາງເທື່ອຄ່າແຮງກຳມະກອນເພິ່ນບໍ່ຢາກໄດ້ຊ່ຳນັ້ນຊ່ຳນີ້ ເຮົາກໍກ້າຈ້າງຊ່ຳນີ້ ໂດຍ ເທື່ອໝູ່ວ່າ ເອີ ໄປໄດ້ກໍໄປ ໂດຍ ເຮົາກໍຄືເຂົ້າໃຈລາວຢູ່ທີ່ວ່າລາວມີຜູ້ມາເຮັດຊ່ອຍນີ້ກະ ຊ່ອຍກໍບໍ່ໄດ້ຊ່ອຍຊື່ໆເດ້ພີ່ນ້ອງເອີຍ ທາງພໍ່ຊ່າງລາວກໍຕ້ອງຈ່າຍເພິ່ນຢູ່ແລ້ວແຫຼະ ຕ້ອງມີແບ່ງໃຫ້ພີ່ນ້ອງ ເພິ່ນມາເຮັດນຳເດ້ ໜັກເບົາສ່ຳໃດ ເຮົາຊິໃຫ້ເພິ່ນມາເຮັດ ເຮົາຊິໃຫ້ເພິ່ນມາຊ່ອຍຊື່ໆແຫຼະ ພໍເຮົາຮັບເງິນແລ້ວ ເຮົາຊິໄປແບບໜ້າຕາເສີຍ ກໍຄືວ່າໂພດເດ້ ທາງພໍ່ຊ່າງເພິ່ນກໍໄດ້ເວົ້າກັບບ່າວໄລຢູ່ພີ່ນ້ອງເອີຍ ກໍຄືເຈົ້າກໍບໍ່ໄດ້ແບບວ່າໃຫ້ເພິ່ນມາຊ່ອຍ ມາ ເພິ່ນບໍ່ໄດ້ມາຂໍເຮັດນຳບໍ່ ຫຼືແນວໃດ? ບໍ່ ມີແຕ່ຂ້ອຍເວົ້າ ເອີ ເພິ່ນບໍ່ມີວຽກມີຫຍັງກະມາຊ່ອຍແດ່ເດີ ພໍໄດ້ຊື້ເຜັດແປ້ງນົວ ໂດຍ ຂ້ອຍຊິບິແບ່ງໃຫ້ຢູ່ ຢາກໄດ້ວັນເທົ່ານັ້ນເທົ່ານີ້ ຂ້ອຍບໍ່ທັນເວົ້າ ເພາະວ່າງານບໍ່ປົກກະຕິ ເປັນງານຊ່ວຍເຫຼືອຫັ້ນນະ ເບິ່ງໜ້າວຽກ ຄັນວ່າ ເອີ ມັນແລ້ວສ່ຳນັ້ນສ່ຳນີ້ ເຮົາກະເບິ່ງວ່າ ເອີ ປະເມີນເບິ່ງ ເອີ ພໍ່ເພິ່ນນີ້ຊິ ເຮົາຊິແຍກສ່ຳໃດ ຄືປ້າຄືລຸງເພິ່ນ ເຮົາກໍຊິໃຫ້ສ່ຳໃດຫັ້ນນະ ໂດຍ ບຸນທະວີມາຊ່ວຍ ຄືວ່າຄົນເຮົາເອງຫັ້ນນະ ມັນຂຶ້ນຢູ່ກັບເຮົາ ເຮົາກະເບິ່ງເພິ່ນຕະຫຼອດ ໂດຍ ເຮົາກໍເບິ່ງກ່ອນ ຄືບຸນທະວີກັບເພິ່ນກໍບໍ່ໄດ້ປານໃດດອກພີ່ນ້ອງ ເລື່ອງເຮັດວຽກເຮັດງານ ກໍມັນຕ່າງແອບຕ່າງຊ້ອນ ຕ່າງແບບວ່າເພິ່ນມາຈັບມາວ່າໃຫ້ຊ່ອຍເນາະ ໜຶ່ງມາແມ່ນ ເລື່ອງເຮົາເຮັດວຽກກໍບໍ່ທັນສະໄໝເດ້ ກໍໄຄກວ່າເພິ່ນຢູ່ເດັ່ນຊື່ໆ ແຕ່ໄດ້ກໍໄດ້ຢູ່ ແຕ່ມັນບໍ່ຈຳນວນຊິເຕັມອັດຕາ ຄືບ່ອນເຮົາເຮັດວຽກງານປົກກະຕິ ແຕ່ວ່າ ໂດຍ ບາງເທື່ອກໍເຮັດຄັບເຊົ້າຄັບແລງບໍ່ໄດ້ເຮັດ ບາງເທື່ອກໍເຮັດໜ້ອຍໆ ພາກັນຢູ່ພັກ ຄ່ອຍເຮັດໄປຫັ້ນນະ ໂດຍ ງານມັນບໍ່ເລັ່ງດ່ວນ ໂດຍ ຄັນວ່າງານເລັ່ງດ່ວນ 5 ມື້ ຫຼື 10 ມື້ແລ້ວ ມັນກໍແນວໜຶ່ງ ແຕ່ວ່າໃຫ້ ທາງໃຫ້ຕ້ອງໃຫ້ຢູ່ແລ້ວ ໂດຍ ບໍ່ແມ່ນບໍ່ໃຫ້ ຕ້ອງໃຫ້ເປັນ ຕ້ອງໄດ້ໃຫ້ ໂດຍ ຄັນບໍ່ໃຫ້ມັນເປັນໄປບໍ່ໄດ້ ໂດຍ ເຮົາກໍອາໄສໝູ່ຄູ່ ອາໄສແຮງງານ ໂດຍ ຫຼາຍຄົນແລ້ວມັນດີ ມັນແລ້ວໄວກໍເຮົາກໍໄປບ່ອນໃໝ່ ໂດຍ ເຮົາກໍອາຍຸການມັນກໍເຖົ້າ ກໍຢາກຜ່ອນແຮງໜ້ອຍໆແດ່ ກໍເບິ່ງຕົວຈິງນັ້ນແຫຼະ ຄື ມີແຕ່ເອົານຳເຮົາກ່ອນລ້ານໜຶ່ງເນາະ ໂດຍ ໂດຍ ກໍໄດ້ ເລັກນ້ອຍກໍຊຸມເຮົາຊິໃຊ້ໄມ້ເຊັນຕັ້ງວົງກົບ ແລ້ວຊິຂີດວົງກົບບານປະຕູແລ້ວເບິດ ເຊັກເບິ່ງ ເພາະວ່າເຄື່ອງມັນກະຊິຖ້າລາວຜ່າໄມ້ ຄືເຈົ້າຂອງຜູ້ນ້ອງລາວຜູ້ມາຊ່ວຍກະ ລາວກະຊິຊ່ວຍເບິດ ຜູ້ອ້າຍບໍ່ຢູ່ກະ ລາວກະເຈັບແອວຢູ່ ລາວກະສຸຂະພາບບໍ່ແຂງແຮງ ອາໄສວ່າ ເອີ ເພິ່ນມາຊ່ວຍແລ້ວດີໃຈນຳ ແລ້ວລາວກະເຮັດໄປ ໂດຍ ແຕ່ລາວມາຊ່ວຍອ້າຍ ເຮົາກະໄດ້ແບ່ງໃຫ້ລາວແຫຼະ ສ່ວນໃດສ່ວນໜຶ່ງ ພໍໄດ້ຊື້ເຜັດແປ້ງນົວລາວ ພໍໄດ້ຊື້ຢູ່ຊື້ກິນ ໃຫ້ໜ້ອຍຫຼືຫຼາຍ ເຮົາກໍເບິ່ງເງິນຄຳນີ້ແຫຼະ ມັນຫຼາຍຄົນ ໂດຍ ກໍດີກວ່າເຮົາຢູ່ລ້າໆ ຄືລາວເວົ້າ ວຽກຕົວໜ້າຕົວໃນເຮົາກໍຍັງບໍ່ໄດ້ເວົ້າ ເພາະວ່າບຸນທະວີເຮັດນຳເຮົາໄດ້ປົກກະຕິ ເຮົາກໍເອົາໄປສອງພໍ່ລູກນີ້ ໂດຍ ພໍແລ້ວ ກໍເປັນງານປູນງານຫຍັງໃຫ້ມັນສະບາຍ ໂດຍ ສົມມຸດເຮົາກໍ່ສອບໜຶ່ງສອງສອບ ເຮົາຄົນຫັ້ນຄົນນີ້ ມັນເບິດກຳນົດເດ້ ໂດຍ ມັນເປັນກຳນົດມັນງ່າຍ ຕົວນີ້ມັນເປັນງານໄມ້ ເຮົາຕອກເຮົາບັກ ອັນນີ້ຄັນເຮົາເຮັດນຳໃຜກໍບໍ່ດົນ ໂດຍ ອັນນີ້ເອົາເຫຼັກຕັດຕັດ ບັດນີ້ກໍໄດ້ຖ້າກັນ ມັນຕ້ອງໄດ້ລໍເນາະ ແມ່ນ ໄດ້ລໍ ຄັນເຮົາວຽກເຮົາມອບໃຫ້ເຂົາ ລາງເທື່ອເຂົາກໍບໍ່ຈັກແນວເຮັດຄືກັນ ພັນໄປແລ້ວຢ້ານມັນຜິດເດ້ ປາດໄປກໍຢ້ານມັນຜິດ ແລ້ວງານໄມ້ຕ້ອງແນວນັ້ນ ເຄື່ອງເຮົາສະດວກ ເຮົາກໍໄວຢູ່ ມາຊົມທຽບເຄື່ອງພັນກໍຊິບໍ່ດົນ ຕອນແລງນີ້ຄັນບ່າວແກ້ວມານີ້ກະ ເພິ່ນຊິໄປຊື້ອີກບໍ່ວົງກົບ ຈັ່ງວ່າ ຫຼືວ່າເພິ່ນຊິພັກໃຫ້ພໍ່ເພິ່ນ ລາວກໍຄາ ລາວກໍເປັນໄປບໍ່ໄດ້ ຊິໄປຫາເອົາ ບໍ່ ຄັນລາວມາແລ້ວ ເຮົາກໍຊິໄດ້ບອກລາວ ຄັນເງິນລາວເຫຼືອກໍໃຫ້ຊື້ລູກຕອກລູກຕິ່ງມາເລີຍ ໃຫ້ເຈົ້າໄລ່ຄຳນວນລູກຕິ່ງເລີຍຫັ້ນນະ ປະມານຈັກມັດລູກຕິ່ງ ຮອດບໍ່ ບັນໄດ ຈັກມັດບັນໄດປະມານ ແຕ່ຄັນຫ້າຂັ້ນກໍຫ້າໂຕ ກໍລູກຕິ່ງໃຫຍ່ ເພາະວ່າ ເອົາບໍ່ ຫຼືວ່າເອົາໄມ້ນີ້ ລູກຕິ່ງໃຫຍ່ ບໍ່ມີນະວ່າ ລູກຕິ່ງໃຫຍ່ນະ ເອົາອັນໜຶ່ງ ທາງເທິງນະ ໃສ່ອັນນັ້ນເອົາ. ໄລ່ມັນຕົວຈິງກ່ອນ. ຄັນໄດ້ໄປໃຫ້ຊື້ມາພ້ອມກັນເລີຍຫັ້ນນະ ມັນຊິໄດ້ງ່າຍ ຈັ່ງບໍ່ຫຼາຍຖ້ຽວ. ມັນຊິບໍ່ມີເດ້ ຄັນບໍ່ແມ່ນຜູ້ດົງເດັ່ນ ຫຼືບ່ອນຈຸດໃຫຍ່ ເຈົ້າຕິ່ງ. ຄັນເງິນເຫຼືອກໍໃຫ້ຊື້ປູນ ຊື້ແຮ່ ຊື້ຊາຍມາເລີຍຫັ້ນນະ ເພາະວ່າເງິນນຳລາວເຫຼືອຢູ່ລ້ານເທົ່າໃດ? 1,680,000 ເນາະ. ປູນນີ້ຈັກສອບ? ສອບໜຶ່ງບໍ່? ດິນຊາຍ ພໍບໍ່ປູນສອບໜຶ່ງ? ເອົ້າ ເພາະວ່າເຮັດຕີນເສົາຢູ່. ງ່າຍ ມີບລັອກຈັ່ງຊິໄດ້ ມີແລ້ວ ປະມານ 20 ປາຍເນາະ. ກໍມີຖານດຽວແລ້ວຫວາ ໃຊ້ຖານດຽວບໍ່ໄດ້ ສອງຖານ. ຖານດຽວຫັ້ນແຫຼະ. ນີ້ດຽວເຮົາຄິດວ່າແນວນີ້ມາແລ້ວກໍຖານດຽວປະເພດ ເຈົ້າຂອງເພິ່ນເວົ້າຫາໄມ້ໃສ່ຮອງໄປນີ້ແຫຼະ ຕີແປ້ນໃສ່ຕອກອ້ອຍບໍ່ໄດ້ບໍ່? ຂ້ອຍວ່າບໍ່ຮູ້ດອກ ບໍ່ເຮັດໄດ້ ແຕ່ວ່າເຮົານີ້ກະ ຄັນວ່າເລື່ອງໜັກ ໜັກຫັ້ນແຫຼະ ຊິເທີນຮັບໝູ່ແລ້ວກໍເຮັດ ແຕ່ວ່າເຮົາຍາກນຳຕົວຄັນໄດນີ້ ຄັນມີລູກຕອກລູກຕິ່ງໄດ້ເທໄດ້ກໍ່ນີ້ ເຮົາກໍຍັງມີຊ້າແດ່ ຄັນເຄື່ອງຄົບແລ້ວບໍ່ຊ້າແລ້ວ ຄັນມັນມີມາເຮົາໄດ້ກໍ່ໄດ້ຫຍັງ ເຮົາບໍ່ຢາກຖ້າງານ. ໂດຍ. ງານມັນຖ້າເຮົາລະໄຄແດ່. ຕື່ນມາແລ້ວເຮົາໄດ້ເຮັດ ມີແຕ່ ມີແຕ່ມື້ອື່ນ ຄັນນັ້ນນະ ເຮົາຊິຊື້ມາປະໄວ້ໃຫ້ ປະໄວ້ໃຫ້ໄດ້. ເຄື່ອງນະມັນ ເງິນນະມັນມີພໍຊື້ຢູ່ແລ້ວ ແຕ່ວ່າຍາກໃນພາຫະນະເຮົານີ້ແຫຼະພີ່ນ້ອງເອີຍ ການໄປຊື້ເນາະ ເພາະວ່າເຮົາບໍ່ມີລົດໃຫຍ່ເນາະ ມັນກໍລຳບາກແດ່ ເອົາລົດຈັກມາພີ່ນ້ອງເອີຍ ເພື່ອຊິຫາລົດຖອກລົດໄຖເພິ່ນໄປແກ່ ກໍຈັກເພິ່ນຊິວ່າງຫຼືບໍ່ຫັ້ນນະ. ກໍເພິ່ນ ມື້ວານນີ້ເພິ່ນໄປຫາຄົນໃນບ້ານເອົາໄປແກ່ ເພາະວ່າແທ້ຈິງກໍຄັນຂ້ອຍຈົດລາຍການໃຫ້ ກໍຊື້ຕາມລາຍການໃຫ້ ຂ້ອຍກໍຊິໄດ້ຢູ່. ໂດຍ. ໄປກໍໄດ້ງົມກັນ ກໍຊິເສຍເງິນໃຫ້ຂ້ອຍອີກ ແປງລົດໄຖອີກ ໃສ່ນ້ຳມັນ ອັນ ບີລົດຈັກອີກສອງວົງ ໃສ່ນ້ຳມັນໃຫ້ຂ້ອຍອີກ. ລາວກໍເຮັດຈັ່ງໃດ ຈຳເປັນແລ້ວ ມັນເປັນແລ້ວເດ້. ມັນຈຳເປັນ ເຮົາກໍກິນບໍ່ໄດ້ ເຮົາກໍສາຍບຸນຄືກັນ ມາກໍຕ້ອງໄດ້ໄປ. ແຕ່ວ່າເພິ່ນຄິດວ່າເພິ່ນຊິຊ່ອຍໄມ້ນັ້ນແລ້ວ ຈັກລາວກໍຊິຊ່ອຍແດ່ບາດນີ້. ເລີຍວ່າ ເອົ້າ ໄດ້ສ່ຳໃດກໍເຮົາກໍຄ່ອຍມັນໄປ ຕາງພັກນ້ອຍໆແດ່. ໂດຍ. ໄດ້ໃຈເພິ່ນໃຈເຮົາກໍ ມັນກໍບໍ່ໄດ້ແຫຼະ ມັນຢູ່ສາຍກາງ ໄດ້ແຕ່ສູ້ຊົນໄປວ່າ. ນີ້ແຫຼະ ລູກກໍໄຄແດ່ ລາວກໍບໍ່ດີ້ນລົນ ບໍ່ຢາກເມືອປານໃດ. ບຸນທະວີກໍຢູ່ນຳ ຢາກໄປນຳພໍ່ຊ່າງຕໍ່ເລີຍຫັ້ນນະ. ໄປນຳພໍ່ຊ່າງຕໍ່ເລີຍ ພໍ່ກໍເລີຍຊິ ດຶງງານໄປໄວ້ ຈອງໄວ້ ວ່າຕົວໃດວ່າງແດ່ ມັນໃກ້ແຫຼະ. ສົມມຸດວ່າມີບ່ອນກອງຫ້ອງນ້ຳ ຫ້ອງນ້ຳ ເຮົາກໍ່ໄວ້ ແລ້ວເຮົາເທຄານທັບໄວ້ ໃຫ້ເຂົາດິນເຂົາມາໄວ້ ເຮົາກໍໄດ້ມີເວລາພັກຢູ່ພີ້ ຍ້າຍແຕ່ພີ້ໄປຊວດໄປພຸ້ນ. ໃຫ້ເບິ່ງຕົວຈິງກ່ອນ ງານເກັບ ເມືອເອົາກົບ ມື້ອື່ນເອົາກົບໄມ້ກົບຕອກ. ໂດຍ. ແຕ່ມັນຊື້ບັນພອກບັນພັບມາກໍເຮົາກໍຕິດໄປນຳ. ໂດຍ. ເຮົາກໍຈາດມາ ລາວເຂົ້າມາຢູ່ບໍ່ມື້ນີ້ເນາະ? ໃສ? ບ່າວແກ້ວ. ຄັນວ່າຕອນແລງ ເຮົາບັດເບີໂທບັດຢູ່ນຳຕົວເມຍຂ້ອຍ ຂ້ອຍບໍ່ໄດ້ເອົາ ຄັນວ່າເບີໂຕຊຸມໂທລະສັບແນວນັ້ນກໍສັນຍານບໍ່ມີ ຖືໄປຊື່ໆ ຕົວນັ້ນນະ. ຄັນວ່າໂທເຂົ້າເມຍຂ້ອຍແລ້ວເຂົ້າໜ່ວຍນະ ຄັນຂ້ອຍຮັບແລ້ວກໍໄດ້ຍິນແລ້ວ ແຕ່ວ່າມັນລະຫັດດຽວກັນເດ້ ເຮົາກໍຈະເຮັດແນວໃດ ເຮົາບໍ່ໄດ້ເອົາເພັດເພິ່ນ ກໍຍາກໃຈຢູ່ ເພິ່ນຢູ່ນຳພາກລັດແດ່. ຕົວເພິ່ນຍາກ ຄົນຢາກເຮັດໃນດ້ານນີ້ກໍບໍ່ວ່າກັນ ໃຈຢູ່ ແຕ່ວ່າມື້ນີ້ກໍຖືວ່າໄດ້ຊ່ຳນີ້. ພັດລົມກໍຍັງບໍ່ພໍເດ້ ບ່າວໄລ ເພິ່ນໄປພາ ເພິ່ນ ພັດລົມຍັງບໍ່ພໍບໍ່? ເອົ້າ ມີແຕ່ຂ້າງນະຍັງອີກໜຶ່ງນີ້ ສອງ ສາມ ຂ້າງ ຂ້າງໜຶ່ງຫັ້ນ ຂ້າງເບິ່ງທາງນັ້ນບໍ່ພໍເບິດເລີຍນະ ຍັງໄດ້ແຕ່ເທົ່ານີ້ກັບໃນບ່ອນຕົງກາງຫັ້ນ. ອໍ ຕົວສີໜ້າ ຕົວເທິງຫັ້ນ. ໂອເຄ ຄັນວ່າປັ້ນຊາຍບໍ່ໃສ່ ຄັນປັ້ນຊາຍບໍ່ໃສ່ ແລ້ວໃສ່ແຕ່ພັດລົມ ຊິບໍ່ຫຼາຍ ປະມານສອງສາມແຜ່ນ ກໍຊິໄຄຢູ່. ລາວຄືວ່າໄມ້ຊອຍຈາກຕົວນີ້ ຈັກມັນມາແຕ່ໃສ ໄມ້ງາມຢູ່ ລາວວ່າໄມ້ກຸ້ງ ຫຼືວ່າໄມ້ເອົາອອກຈາກເສັ້ນນີ້ບໍ່? ເສັ້ນຄ້າງຄືນນີ້ບໍ່? ເພິ່ນວ່າລາວພໍປັ້ນລົມຈັ່ງຊິໄດ້ຫ້າແຜ່ນ ຫົກແຜ່ນຫັ້ນນະ ປັ້ນລົມປັ້ນຊາຍນະ. ລາວກໍບໍ່ເປັນປານໃດ ແນະໄມ້ຄືເວົ້າຫັ້ນແຫຼະ ມັນບໍ່ໄດ້ເຮັດລາຍການໃຫ້ລາວວ່າ ແມ່ນ ໄມ້ຂະໜາດນັ້ນ ເບິດເທົ່ານັ້ນ ຂະໜາດນີ້ ເບິດເທົ່ານີ້. ບໍ່ ເຮົາບອກລາວນະ ມີໄມ້ 48 ນຳໃດ ແຕ່ວ່າລາວບັດໄປຜ່າແຕ່ໄມ້ໜ້າໃຫຍ່ມາເບິດເລີຍ. ມັນເປືອງໄມ້. ມັນເປືອງໄມ້. ບັດນີ້ເຮົາແທກແຮກແທກເບິ່ງ ສົມມຸດວ່າໄມ້ໜ້າ 15 ບັດນີ້ລາວກໍຊິໄດ້ມາຜ່ານຳອີກ ບັດ ນີ້ມາຜ່ານຳ ເສຍເວລາ ເສຍເວລາ ແລ້ວກໍພາໃຫ້ໄມ້ເຫຼືອບໍ່ພໍຫັ້ນນະ. ສົມມຸດເຮົາຕັດເປັນທ່ອນເປັນທ່ອນ ແລ້ວໄມ້ 48 ມັນມີຈັກເສັ້ນ ໄມ້ໂຕນັ້ນມີຈັກເສັ້ນ ເຮົາແນະໆເບິ່ງ ມັນພໍເລີຍ ເຮົາເຜື່ອເອົາດ້າມໂຕສອງໂຕນີ້ ເຮົາກໍໂອເຄຢູ່ຫັ້ນນະ. ແບບຂອງໄລ່ນີ້ ເຮົາເຫຼືອກໍບໍ່ໃຫ້ເຫຼືອຫຼາຍ ອັນນີ້ມັນເປັນເຫຼືອບໍ່ພໍແລ້ວ ເຮົາຕັດໄມ້ແປ້ນກໍເຫຼືອໜ້ອຍໆ ເຮົາກໍຕໍ່ຍາກແລ້ວບາດນີ້ ພາກັນເຮັດຍາກ. ແປ້ນໂຕນີ້ມັນເຖິງເທົ່າໃດ 5 ແມັດ ດຶກ 5 ແມັດໂລດ ຄັນມັນເຖິງ ບໍ່ເຖິງ 5 ແມັດ ເຮົາກໍເອົາແຕ່ 3 ແມັດຄູນ 5 ແມັດ ມັນກໍຊິສະບາຍຢູ່ ໄກຢູ່ ນີ້ແຫຼະ. ພໍກໍຄືວ່າຫັ້ນແຫຼະ ຢູ່ພີ້ບັດກາງຄ່ຳກາງຄືນ ບັດລູກເຕົ້າມາຢູ່ນຳ ບໍ່ມີເງິນມີຄຳ ບັດບໍ່ແມ່ນວ່າຢາກເປັນ ບັດຢາກໄປຫັ້ນໄປນີ້ ໃຄແດ່ ໃນທີ່ຕິດກະເປົາກໍສະບາຍ. ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາໄປເຈັບຄໍ ໂອ້ຍ ໂອ້ຍ ນ້ຳຮ້ອນ ຫົວຊິໄຄເດ້ ນ້ຳຫົວຊິໄຄ ເຈັບຄໍ ເອົາຕົງແລ້ວ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານໜຶ່ງເດີ ນຳເຮົາເດີ. ໂດຍ ເງິນເຮົາ ເງິນເດືອນນຳເຮົາ ລອບທີ່ເຫຼືອຊື້ໄມ້ຊື້ຕອກນະ ເຫຼືອຢູ່ 4,600,000 ຕອນນີ້ກໍເຫຼືອຢູ່ 3,600,000 ບັດນີ້ເນາະພີ່ນ້ອງ. ເຫຼືອຢູ່ 3,600,000 ພໍ່ຊ່າງເບີກໄປໄດ້ລ້ານໜຶ່ງ. ແຕ່ບັດນີ້ຄັນເຈົ້າຢາກເບີກກໍແມ່ນຄ່າແຮງຄ່າຊ່າງແມ່ນຢູ່ນຳທາງບ່າວແກ້ວເດີ. ນຳເຮົານະແມ່ນເບິດແລ້ວ ມີແຕ່ເຫຼືອຊື້ອຸປະກອນຢ່າງອື່ນ. ບັດນີ້ຄັນມັນເຫຼືອມັນຫຍັງ ມັນບໍ່ພໍໃນສ່ວນໃດ ດຽວເຮົາຊື້ມາບັດນີ້. ນຳບ່າວແກ້ວເປັນຄ່າຊ່າງເນາະ. ເດີ ພໍ່ຊ່າງເດີ. ໂດຍ ເງິນພໍ່ຊ່າງເບີກ 1 ລ້ານກີບເນາະ ນັບເບິ່ງເດີ. ນີ້ ໂດຍ ໂອເຄ ສາມີແຕ່ໄປຫາພັກຜ່ອນໂລດເນາະ. ເຮົາກະ ລົງວຽກນະ ລົງວຽກ ເຮົາກະຊິໄດ້ອອກເມືອກ່ອນ ເຮົາກະ ໂດຍ ບໍ່ ນ້ອງພັດໄຊເນາະ. ເອົາເນາະພີ່ນ້ອງ ໂດຍ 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 ເອົາເນາະພີ່ນ້ອງເອີຍ ທາງມາໄລກະ ກ່ອນອື່ນກະຕ້ອງຂອບບຸນຂອບຄຸນທາງພໍ່ບຸນທົງຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງມາໄລເປັນສະພານບຸນໃຫ້ເນາະ. ກໍຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີເນາະ. ສາທຸ. ໄປຈ້າພີ່ນ້ອງເອີຍ ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປລະພີ່ນ້ອງ ສະບາຍດີເດີເນາະ.